ຜູ້ທຸກຄົນ. ຕອນນີ້ເຮົາຢູ່ທີ່ຈອມມະນີເຊັນເຕີເນາະ, ຖືວ່າເປັນແບບສູນການຄ້ານະ ໃນເຂດນີ້. ໂຕນີ້ເປັນຕຶກຊັ້ນຈອດລົດຂວາມືຂອງເຮົາ. ມື້ນີ້ໄດ້ເຂົ້າມານີ້ ເຂົ້າມາວຽກນີ້ ເລີຍຊິພາທຸກຄົນເບິ່ງຈອມມະນີເຊັນເຕີນີ້ເນາະ. ເຂດນີ້ໜ້າຈະເປັນຂອງໂຊກທະວີທຸກຄົນ. ນີ້ເຂົາເຈົ້າເຮັດແບບຕະຫຼາດເນາະ ເປັນລັອກເປັນລັອກຂາຍເຄື່ອງ. ທາງກາງກໍມີຊຸບເປີມາເກັດໃຫຍ່. ແຕ່ວ່າຍັງວ່າງຢູ່ ວ່າງຫຼາຍ ໃນເຂດທາງຫຼັງ. ຊ້າຍມືເຮົາກໍເປັນຊຸບເປີມາເກັດໂຊກທະວີ ຖືວ່າເປັນຊຸບເປີມາເກັດແບຣນລາວທີ່ໃຫຍ່ທີ່ສຸດໃນລາວນະ ຕອນນີ້ ໂຊກທະວີກະນີ້ເນາະ. ຢູ່ຂ້າງໃນກໍຊິມີບາ ມີຮ້ານອາຫານຫຼາຍໆຢ່າງຢູ່ນີ້ ຮ້ານອາຫານ ມີເທັກ ມີຄັບນ້ອຍໆເນາະ. ຖືວ່າເປັນໂຊນທ່ອງທ່ຽວອີກ ລາຕີອີກບ່ອນໜຶ່ງ ກາງຄືນໃນວຽງຈັນ. ມີຮ້ານປີ້ງງົວ ມີຫຼາຍໆຢ່າງ. ດຽວຊິພາທຸກຄົນຂີ່ເລາະເບິ່ງເລາະຊົມເນາະ ອອກໄປທາງນີ້ແຫຼະ ເບິ່ງບັນຍາກາດຂອງມື້ກຸດຈີນເລີຍ. ມື້ນີ້ກະຖືວ່າເປັນປີໃໝ່ຈີນ ແລ້ວກະເປັນມື້ປີໃໝ່ຂອງຄົນລາວເຊື້ອສາຍຈີນ ທີ່ມີເຊື້ອສາຍຈີນເນາະ. ມື້ນີ້ເຂົາເຈົ້າກໍຈັດງານຫຼາຍໆບ່ອນ. ລົດຕິດຫຼາຍໃນເຂດນີ້. ຊ້າຍມືເຮົາກໍເປັນຕະຫຼາດໂພນສະຫວ່າງທຸກຄົນ. ມື້ນີ້ກໍເຫັນຫຼາຍໆບ່ອນ ເຂົາເຈົ້າຈັດງານ ງານລ້ຽງກຸດຈີນ ມີສິງໂຕ ເຂົາເຈົ້າໄປເສີດສິງໂຕໃນແຕ່ລະຮ້ານ. ດຽວຊິກະພາທຸກຄົນເບິ່ງນີ້ໜ້ອຍໜຶ່ງເນາະ ແລ້ວຕອນແລງເຮົາຂີ່ລົດອອກໄປກໍຊິພາເບິ່ງບັນຍາກາດໃນຫຼາຍໆບ່ອນໄປນຳທຸກຄົນ. ບ່ອນນີ້ກໍເປັນຄ້ອຍໂພນສະຫວ່າງ ຊ້າຍມືເຮົາເປັນເຈມາດ ຊຸບເປີມາເກັດອີກບ່ອນໜຶ່ງ. ຕອນນີ້ເວລາ 6 ໂມງ 6 ໂມງແລງ ໃກ້ຄ່ຳແລ້ວ. ເສັ້ນທາງນີ້ກໍປູແລ້ວລະ. ເສັ້ນທາງໂພນຕອງ ບ່ອນນີ້ຖືວ່າປູໃໝ່ແລ້ວ ສະອາດຈົບງາມ. ດຽວຕອນຄ່ຳໆເນາະ ພາທຸກຄົນເບິ່ງອີກຫຼາຍໆບ່ອນຂອງບັນຍາກາດຊ່ວງກຸດຈີນໃນວຽງຈັນ. ຢູ່ໜ້າຮ້ານເຮົາກໍມີອັນ ເຂົາເຈົ້າກຽມມາເສີດສິງໂຕຢູ່ຂ້າງຮ້ານເນາະ ໃກ້ໆນີ້ ເຂົາເຈົ້າຈັດງານໃຫຍ່. ນ້ອງໆທີ່ເຂົາເຈົ້າເຊີດສິງໂຕ ເຂົາເຈົ້າຈະໄປເຊີດສິງໂຕຢູ່ທາງໜ້າເຮືອນທີ່ຈັດງານໃຫຍ່. ເປັນຄະນະໃຫຍ່ເລີຍໂຕນີ້. ດຽວຈັກໜ່ອຍເຮົາຊິພາຍ່າງໄປເບິ່ງເນາະ. ນີ້ກໍເປັນໜ້າຮ້ານເຮົາເນາະ. ດຽວເຮົາຊິພາທຸກຄົນຍ່າງໄປເບິ່ງ ເຂົາເຈົ້າເຊີດສິງໂຕ. ນີ້ທຸກຄົນ ເຮືອນທີ່ເຂົາເຈົ້າຈັດງານກຸດຈີນແບບໃຫຍ່ເລີຍ ຂວາມືເຮົານີ້ ລົດຕິດເລີຍ ຫຼາຍຂະໜາດ. ເບິ່ງກັນ. ເຮົາກໍຊິເດີນທາງເຂົ້າໄປໃນເມືອງ ຂີ່ລົດກັບ. ລົດຕິດເລີຍໜ້າຮ້ານເຮົາ. ດຽວເຂົ້າໄປໃນເມືອງທຸກຄົນ ພາທຸກຄົນເຂົ້າໄປເບິ່ງ. ຫາແລ່ນລົດເລີຍ ເຮົາກະຫາແລ່ນລົດ. ດຽວເຮົາມາເບິ່ງບັນຍາກາດເສັ້ນນາໄຊ ພາກສັນ ດົງປະລານກັນທຸກຄົນ. ແຖວເຂດນີ້ຄົນຫວຽດກະອາໄສຢູ່ຫຼາຍເນາະ, ຊິມີຄົນຈີນຄົນຫວຽດຫຼາຍ. ເບິ່ງບັນຍາກາດກຸດຈີນກາງຄືນ. ນີ້ກະເປັນຖະໜົນໜອງບອນ. ແຖວນີ້ຄືງຽບໆ, ເຈາະລົງໄປອີກໜ້ອຍໜຶ່ງ. ສ່ວນຫຼາຍຄົນຫວຽດເຂົາເຈົ້າຊິກັບບ້ານສ່ວນຫຼາຍ. ໂອ້ ໂຊນນີ້ງຽບ ເພາະວ່າເຂົາກິນບາງທິດຫຼັງນີ້ເນາະ ໂຊນນີ້ ຄົນຫວຽດກິນຫຼາຍ. ແຕ່ວ່າມື້ຈິງຄືມື້ກຸດມື້ນີ້ ເຂົາເຈົ້າກັບບ້ານ ເມືອສະຫຼອງກັນຢູ່ບ້ານ ສະຫຼອງກັນຢູ່ບ້ານ ຄົນຫວຽດຄົນ ວັດຫວຽດເຂົາເຈົ້າກໍຈັດງານທຸກຄົນ ເຕັມເລີຍ. ໂອ້ ບ່ອນນີ້ເປັນບ່ອນຈອດລົດເລີຍ ເຂົາເຈົ້າຈອດລົດ ຈອດລົດລົງໄປວັດຫວຽດນະເນາະ. ດຽວຂີ່ເຂົ້າໄປດົງປ່າລານ. ດົງປ່າລານກະງຽບ ເຂົາເຈົ້າປິດໄວ. ຫວ່າງເວັນນີ້ແຕ່ລະບ່ອນເນາະ ເຂົາເຈົ້າເຊີດສິງໂຕ. ດຽວພາທຸກຄົນເຂົ້າໄປພັກສັນ ແລ້ວເຮົາກໍຊິອອກໄປວຽກເນາະຕໍ່. ພາທຸກຄົນເບິ່ງບັນຍາກາດແຖວໜ້າພັກສັນຈັກໜ້ອຍໜຶ່ງ. ໂອ້ ບັນຍາກາດທີ່ພັກສັນ ງຽບໆເນາະ. ດຽວໄປໜ້າວຽງຈັນເຊັນເຕີ. ໂອ້ ວຽງຈັນເຊັນເຕີເຂົາເຈົ້າມີການຈັດບູດອາຫານ. ຝຣັ່ງແກ້ເສື້ອຍ່າງເລີຍ. ກະຊິມີຢູ່ປະມານນີ້ເດີທຸກຄົນ ສຳລັບໃນຄລິບນີ້ເນາະ. ພາທຸກຄົນຂີ່ເລາະຂີ່ຊົມໃນມື້ນີ້. ນີ້ເຮົາກໍຊິໄປຫາຮັບອໍເດີ ຫາເຮັດວຽກ ຫາລາຍໄດ້ຕື່ມເຮົາກໍດີ. ປະມານນີ້ເດີທຸກຄົນ ສຳລັບໃນຄລິບນີ້. ເຮັງໆ ໝານໆ ໂຊກດີກັນເບິດສູ່ຜູ້ສູ່ຄົນ. ສຳລັບຜູ້ໃດທີ່ເປັນຄົນລາວ ຫຼືວ່າຄົນປະເທດໃດກະຢ່າເນາະ ຊິເປັນປີໃໝ່ ຖືວ່າປີໃໝ່ໃນມື້ນີ້ກະໂຊກດີ.